ບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ກັບເຂົ້າມາພູດຄຸຍ ແລະກໍວິເຄາະກັນກ່ຽວກັບປະເດັນທີ່ໜ້າສົນໃຈ. ໃນກໍລະນີ EP ນີ້ກໍເປັນເລື່ອງຂອງສະກຸນເງິນບາດໄທ ທ່ານຜູ້ຊົມ ທີ່ລ່າສຸດເງິນບາດໄທນັ້ນຖືວ່າມີອິດທິພົນໃນລະດັບໂລກທີ່ວ່າຕິດທັອບ 20 ເນາະ ເປັນອັນດັບທີ 19 ຂອງໂລກ ທ່ານຜູ້ຊົມ ແລ້ວກໍເປັນອັນດັບທີສອງຂອງອາຊຽນ ທີ່ວ່າມີການຊຳລະ ແລ້ວກໍຈັບຈ່າຍໃຊ້ສອຍກັນ ຫຼືວ່າມີບົດບາດໃນລະດັບສາກົນ ທ່ານຜູ້ຊົມ. ເຊິ່ງໃນອາຊຽນເນາະ ແນ່ນອນວ່າລາວແມ່ນບໍ່ ພະມ້າ ຫຼືວ່າຂະເໝນນີ້ກໍໃຊ້ເງິນບາດກັນຢ່າງແຜ່ຫຼາຍ. ຍົກຕົວຢ່າງຄື ສປປ ລາວເນາະ ທີ່ເປັນປະສົບການຈິງຈາກແມັກເນາະ ທີ່ໄດ້ ມັນຈະເປັນການເລື່ອນໄຖຟີດທົ່ວໄປ ທ່ານຜູ້ຊົມ ບໍ່ໄດ້ເປັນເລື່ອງທີ່ຊັບຊ້ອນເນາະ. ເລື່ອນໄຖຟີດທົ່ວໄປ ວ່າຈະເປັນການໂພສຂາຍລົດເນາະ ຂາຍລົດຍົນ ຫຼືຈະເປັນການໂພສຂາຍບ້ານ ຂາຍດິນຕ່າງໆ ທ່ານຜູ້ຊົມ ຂາຍຊັບສິນທີ່ວ່າມັນມີມູນລະຄ່າສູງ ກໍມັກຈະໂພສເປັນສະກຸນເງິນບາດ ຫຼືວ່າໂດລາສະຫະລັດເນາະ ກໍຄືໂພສກັນເລີຍວ່າດິນຕອນນີ້ຂາຍລ້ານບາດ 2 ລ້ານບາດ ກໍວ່າກັນໄປ. ເຊິ່ງແນ່ນອນເນາະວ່າສາມາດຈ່າຍເປັນສະກຸນເງິນກີບໄດ້ ກໍຄືແປງຄ່າເປັນເງິນກີບກໍສາມາດໃຊ້ຈ່າຍໄດ້ ແຕ່ວ່າກໍຄືໂພສເປັນເງິນບາດເລີຍ. ລົດຣີໂວຄັນນີ້ຂາຍລ້ານບາດ 2 ລ້ານບາດ ກໍວ່າກັນໄປ. ເຊິ່ງຖ້າໃຜມີ ເອີ້ນວ່າໃຜມີເງິນບາດເນາະ ກໍສາມາດຈ່າຍຕາມນັ້ນໄດ້ເລີຍ. ກໍຄືຂາຍບ້ານ ຫຼືວ່າຂາຍດິນລ້ານ 2 ລ້ານບາດຊີ້ນະ ຖ້າໃຜມີເງິນບາດກໍສາມາດຈ່າຍເງິນບາດໄດ້ເລີຍ. ນີ້ແຫຼະກໍຄືບົ່ງບອກເຖິງອິດທິພົນເນາະ ແລ້ວກໍເງິນບາດໄທກໍຄືມີຄວາມໜ້າເຊື່ອຖື ກໍຄືມີການໄດ້ຮັບຄວາມໄວ້ວາງໃຈເນາະ ຈາກຫຼາຍປະເທດ ກໍຄືເຮັດໃຫ້ເປັນສະກຸນເງິນທີ່ວ່າແຂງແກ່ງ ທ່ານຜູ້ຊົມ. ຖ້າບໍ່ນັບການຈັບຈ່າຍໃຊ້ສອຍທົ່ວໄປເນາະ ກໍມີ ທ່ານຜູ້ຊົມ ແຕ່ນີ້ເວົ້າເຖິງການເຫັນການໂພສຂາຍບ້ານຂາຍລົດຕ່າງໆ ຕາມໂຊຊຽວມີເດຍ ຕົວຢ່າງເຊັ່ນ ເຟສບຸກເປັນຫຼັກ ທ່ານຜູ້ຊົມ. ເຮົາຈະໄປພູດຄຸຍແລ້ວກໍເຈາະເລິກເນາະ ຄວາມສຳຄັນ ແລ້ວກໍບົດບາດຂອງສະກຸນເງິນບາດໄທໃນຕະຫຼາດຂອງສາກົນ ທ່ານຜູ້ຊົມ ວ່າເປັນຫຍັງຈຶ່ງມີອິດທິພົນເຖິງຂະໜາດນີ້ເນາະ. ເຮົາມາເລີ່ມກັນທີ່ເລື່ອງຂອງຂ່າວໃຫຍ່ຈາກສະວິບເນາະ ທີ່ວ່າໄດ້ລາຍງານກ່ຽວກັບ Global Currency Tracker ເນາະ ເຜີຍສະຖິຕິການໃຊ້ສະກຸນເງິນຈາກທົ່ວໂລກ ທ່ານຜູ້ຊົມ ປະຈຳເດືອນພຶດສະພາຄົມປີ 2569 ກໍຄືຂໍ້ມູນລ່າສຸດ ເຊິ່ງພົບວ່າເງິນບາດໄທນັ້ນຕິດອັນດັບທີ 19 ຂອງໂລກ ທ່ານຜູ້ຊົມ. ນັ້ນແຫຼະ ຕິດທັອບ 20 ເນາະ ເປັນທີ່ອັນດັບທີ 19 ເຊິ່ງນັບວ່າເປັນອັນດັບທີ່ສູງພໍສົມຄວນເນາະ ເພາະວ່າໃນໂລກເຮົານີ້ກໍມີຫຼາຍສະກຸນເງິນບໍ່ ວ່າຈະເປັນເງິນຢວນ ເງິນເຢນ ໂດລາ ຫຼືວ່າເງິນປອນຕ່າງໆ ເຊິ່ງເງິນບາດໄທນີ້ກໍຢູ່ອັນດັບທີ 19 ທ່ານຜູ້ຊົມ. ເຊັ່ນວ່າສັດສ່ວນການໃຊ້ຈ່າຍຢູ່ທີ່ 0.27 ຈາກທົ່ວໂລກ ແລ້ວກໍຂໍ້ມູນລ່າສຸດປະຈຳເດືອນພຶດສະພາປີ 2569 ເນາະ ນີ້ຄືຂໍ້ມູນທີ່ລ່າສຸດເລີຍທີ່ວ່າໄດ້ມີການສຳຫຼວດ ທ່ານຜູ້ຊົມ. ແລ້ວກໍເປັນເບີສອງແຫ່ງອາຊຽນ ເປັນລອງພຽງແຕ່ສິງກະໂປເນາະ ກໍຄືໂດລາສິງກະໂປເປັນອັນດັບທີໜຶ່ງ ແລ້ວກໍເງິນບາດໄທເປັນອັນດັບທີສອງ ເປັນສະກຸນເງິນທີ່ມີສະພາບຄ່ອງທີ່ສູງທີ່ສຸດ ນັບວ່າເປັນອັນດັບຕົ້ນໆຂອງອາຊຽນເນາະ ຕິດເປັນອັນດັບທີສອງ ເຊິ່ງນີ້ແຫຼະບົ່ງບອກເຖິງບົດບາດຂອງເງິນບາດໄທໃນອາຊຽນທີ່ວ່າມີຄວາມແຂງແກ່ງຫຼາຍ ສະທ້ອນເຖິງຄວາມເຊື່ອໝັ້ນຈາກນັກລົງທຶນ ແລະກໍຄູ່ຄ້າໃນພູມິພາກ ຖືວ່າເປັນສື່ກາງທີ່ສຳຄັນໃນການຄ້າຊາຍແດນ ແລະກໍການທ່ອງທ່ຽວ ໂດຍສະເພາະກໍຄືສາມປະເທດທີ່ແມ່ນໄດ້ກ່າວມາເນາະ ມຽນມາ ກຳປູເຈຍ ແລ້ວກໍ ສປປ ລາວ ທ່ານຜູ້ຊົມ ອາດຈະມີຫວຽດນາມເປັນຕົ້ນເນາະ ກໍຈະໃຊ້ເງິນບາດໄທໃນເລື່ອງຂອງການຄ້າຂາຍຊາຍແດນ ແລ້ວກໍການທ່ອງທ່ຽວ ທ່ານຜູ້ຊົມ. ແລະຕໍ່ມາຈະເວົ້າເຖິງເລື່ອງຂອງການ ເງິນບາດໄທກໍຄືເປັນສູນກາງດ້ານການຄ້າ ແລ້ວກໍການຜະລິດເນາະ ທີ່ມີບົດບາດທາງດ້ານໃດໆ ກໍເນື່ອງຈາກວ່າໄທນັ້ນກໍຄືເປັນສູນກາງດ້ານການຄ້າ ແລ້ວກໍການຜະລິດ ທ່ານຜູ້ຊົມ. ໄທເປັນຖານການຜະລິດທີ່ວ່າສຳຄັນ ເປັນຫ່ວງໂສ້ອຸປາທານຂອງໂລກທີ່ຂັບເຄື່ອນຄວາມຕ້ອງການເງິນບາດຢ່າງຕໍ່ເນື່ອງ ທ່ານຜູ້ຊົມ. ເຊັ່ນວ່າຖານການຜະລິດອຸດສາຫະກຳ ເຊັ່ນ ເປັນສູນກາງຍານຍົນແມ່ນບໍ່ ແລະກໍເອເລັກໂທຣນິກຂອງພູມິພາກ. ແນ່ນອນເນາະວ່າລົດຍົນໃນທີ່ວ່າມີການຜະລິດປະກອບໃນໄທນີ້ ກໍຄືມີການສົ່ງອອກໄປທົ່ວອາຊຽນເນາະ ຄືຫຼາຍປະເທດເລີຍທີ່ວ່າໃຊ້ລົດຍົນທີ່ວ່າມີການຜະລິດໃນປະເທດໄທ ທ່ານຜູ້ຊົມ. ແລ້ວກໍໄທນັ້ນກໍຄືເປັນຄົວຂອງໂລກແມ່ນບໍ່ ເປັນຜູ້ສົ່ງອອກສິນຄ້າກະເສດ ແລ້ວກໍອາຫານແປຮູບລາຍໃຫຍ່ເນາະ ແລ້ວກໍການຄ້າຊາຍແດນ ທ່ານຜູ້ຊົມ ເປັນສູນກາງການຄ້າ ແລ້ວກໍການຊຳລະເງິນໃນກຸ່ມ CLMV ຫຼືວ່າ ແຄມໂບເດຍ, ລາວ, ມຽນມາ ແລ້ວກໍຫວຽດນາມ ທ່ານຜູ້ຊົມ. ເຊິ່ງຂໍ້ນີ້ກໍ ຄ່ອນຂ້າງຈະຊັດເຈນເນາະ ເລື່ອງຂອງການຄ້າຊາຍແດນ ເລື່ອງຂອງການເປັນຄົວໂລກໃນການສົ່ງອອກ ແລ້ວກໍເລື່ອງຂອງການເປັນຖານການຜະລິດອຸດສາຫະກຳ ຈະເປັນເລື່ອງຂອງສູນກາງຍານຍົນເປັນຕົ້ນເນາະ ແລ້ວກໍອີເລັກໂທຣນິກຕ່າງໆຂອງພູມິພາກ ທ່ານຜູ້ຊົມ. ແລະ ຂໍ້ຕໍ່ມາກໍຄືເວົ້າໄດ້ວ່າເປັນຂໍ້ທີ່ສຳຄັນບໍ່ນ້ອຍເນາະ ກໍຄືເປັນສ່ວນສຳຄັນເລີຍແຫຼະ ທີ່ເຮັດໃຫ້ເງິນບາດໄທນັ້ນແຂງແກ່ງ ແລ້ວກໍມີບົດບາດທີ່ສຳຄັນຫຼາຍ ກໍຄືມີຄວາມຕ້ອງການສູງ ນັ້ນກໍຄືເລື່ອງຂອງພະລັງແຫ່ງການທ່ອງທ່ຽວເນາະ ເພາະໄທນີ້ກໍຄືເປັນເບີຕົ້ນຂອງໂລກໃນເລື່ອງຂອງການທ່ອງທ່ຽວ ແລ້ວກໍການທ່ອງທ່ຽວນີ້ແຫຼະກໍຄືເປັນແມ່ເຫຼັກທີ່ສຳຄັນ ສ້າງຄວາມຕ້ອງການໃຊ້ເງິນບາດແມ່ນບໍ່? ແຕ່ນັກເດີນທາງຈາກທົ່ວໂລກທີ່ວ່າເດີນທາງເຂົ້າມາໄທຢ່າງຕໍ່ເນື່ອງ ທ່ານຜູ້ຊົມ ເຊັ່ນວ່າການຈັບຈ່າຍໃນພາກຂອງບໍລິການເນາະ ໂຮງແຮມ ຮ້ານອາຫານ ແລ້ວກໍການເດີນທາງທີ່ຄອບຄຸມ ການກະຈາຍລາຍໄດ້ສູ່ທ້ອງຖິ່ນ ເມັດເງິນນັ້ນໄຫຼເຂົ້າສູ່ລະບົບຊຸມຊົນຜ່ານການທ່ອງທ່ຽວໂດຍຕົງ ຄວາມເຊື່ອໝັ້ນ ແລະກໍຄວາມສະດວກສະບາຍ ທ່ານຜູ້ຊົມ. ເຊັ່ນວ່າມີລະບົບຊຳລະເງິນທີ່ລອງຮັບນັກທ່ອງທ່ຽວໄດ້ຈາກທົ່ວທຸກມຸມໂລກ ພາບລັກ ແລະກໍການເປັນຊອບພາວເວີເນາະ ດຶງດູດນັກທ່ອງທ່ຽວ ແລະກໍເມັດເງິນຈາກທຸກມຸມໂລກ. ແນ່ນອນເນາະວ່າການທີ່ຈະເຂົ້າມາທ່ອງທ່ຽວໄທແມ່ນບໍ່ ຈະເຂົ້າມາຈັບຈ່າຍໃຊ້ສອຍໃນປະເທດໄທ ກໍຕ້ອງແລກເງິນ ຫຼືວ່າຕ້ອງຊື້ເງິນບາດກ່ອນເນາະ. ບໍ່ວ່າເຈົ້າຈະຖືເງິນໂດລາ ຖືເງິນລິງກິດ ຖືເງິນຫຍັງກໍຕາມເນາະ ຖືເງິນກີບກໍຕາມ ຈະເຂົ້າໄທກໍຕ້ອງເອົາເງິນໄປແລກເງິນບາດແມ່ນບໍ່? ສະນັ້ນຈຶ່ງສ້າງດີມານ ຫຼືວ່າສ້າງຄວາມຕ້ອງການໃຫ້ກັບເງິນບາດ. ນັກທ່ອງທ່ຽວນັ້ນຈຳເປັນຕ້ອງໃຊ້ເງິນບາດໄທໃນການເຂົ້າໄປທ່ອງທ່ຽວທີ່ປະເທດໄທ ທ່ານຜູ້ຊົມ. ກໍເປັນອີກໜຶ່ງພະລັງທີ່ສຳຄັນທີ່ສ້າງຄວາມແຂງແກ່ງ ແລ້ວກໍດີມານໃຫ້ກັບເງິນບາດ. ແລ້ວກໍຕໍ່ມາກໍຄືຄວາມເຊື່ອໝັ້ນເປັນຮາກຖານຂອງຄວາມສະຖຽນລະພາບຂອງເງິນບາດໄທ ທ່ານຜູ້ຊົມ. ເງິນບາດໄທນັ້ນມີນະໂຍບາຍເນາະ ກໍຄືນະໂຍບາຍການເງິນທີ່ໝັ້ນຄົງຂອງທະນາຄານແຫ່ງປະເທດໄທ, ທຶນສຳລອງລະຫວ່າງປະເທດທີ່ວ່າມີສູງເປັນອັນດັບຕົ້ນໆຂອງໂລກ. ນັ້ນແຫຼະ ຂໍ້ນີ້ກໍຄືສຳຄັນສຸດໆເນາະ. ໄທນັ້ນກໍຄືເປັນອີກໜຶ່ງປະເທດທີ່ວ່າມີ ເຂົາວ່າທຶນສຳລອງເງິນຕາລະຫວ່າງປະເທດເນາະ ສູງເປັນອັນດັບຕົ້ນໆຂອງໂລກ ທ່ານຜູ້ຊົມ. ແລ້ວກໍລະບົບສະຖາບັນການເງິນທີ່ມີຄວາມຍືດຫຍຸ່ນສູງ. ເປົ້າໝາຍກໍຄືການສ້າງຄວາມໝັ້ນໃຈໃຫ້ກັບນັກລົງທຶນຈາກທົ່ວໂລກທີ່ເຂົ້າມາລົງທຶນໃນປະເທດໄທ ຫຼືວ່າຜູ້ທີ່ຖືຄອງເງິນບາດໄທເນາະ. ຂໍ້ນີ້ກໍຄືເປັນນະໂຍບາຍຂອງທາງພາກລັດ ກໍຄືເປັນນະໂຍບາຍລະດັບປະເທດ. ບົດສະຫຼຸບ ແລ້ວກໍຄວາມພາກພູມໃຈຂອງຊາວໄທທັງປະເທດເນາະ ເວົ້າໄດ້ວ່າເງິນບາດໄທຖືວ່າເປັນໜ້າເປັນຕາໃຫ້ກັບປະເທດໄທ ບໍ່ແພ້ກັບການທ່ອງທ່ຽວເນາະ, ການເປັນອັນດັບທີ 19 ຂອງໂລກ ແລ້ວກໍອັນດັບທີ 2 ຂອງອາຊຽນ ເວົ້າໄດ້ວ່າເປັນອັນດັບທີ່ສູງແຫຼະທ່ານຜູ້ຊົມ, ສະທ້ອນເຖິງຄວາມແຂງແກ່ງຂອງເສດຖະກິດຂອງໄທ. ບົດບາດທີ່ເພີ່ມຂຶ້ນນັ້ນເກີດຈາກຄວາມເຊື່ອໝັ້ນໃນສະຖຽນລະພາບ ແລະ ນະວັດຕະກຳທາງການເງິນທີ່ລ້ຳສະໄໝ, ການຕຽມຄວາມພ້ອມຮັບກັບຄວາມທ້າທາຍໃໝ່ໆ ຈະຊ່ວຍຮັກສາບົດບາດຜູ້ນຳທາງດ້ານການເງິນໃນເວທີໂລກຢ່າງຢັ້ງຢືນ ທ່ານຜູ້ຊົມ. ເງິນບາດໄທນັ້ນກໍຄືເປັນສະກຸນເງິນແຫ່ງໂອກາດ ແລະ ກໍຄວາມໝັ້ນຄົງໃນພູມິພາກເອເຊຍ ແລ້ວກໍໃນອາຊຽນນີ້ເວົ້າໄດ້ວ່າ ເວົ້າຈົນເຕັມປາກວ່າເປັນເບີຕົ້ນຂອງອາຊຽນ ແລ້ວກໍຄືເປັນອັນດັບທີ 2 ຂອງອາຊຽນ ເປັນລອງພຽງແຕ່ເງິນໂດລາສິງກະໂປແມ່ນບໍ່? ອັນນີ້ແຫຼະກໍຄືເລື່ອງລາວຂອງເງິນບາດໄທໂດຍປະມານເນາະ, ເຊິ່ງລ່າສຸດກໍຄືການປະກາດຈາກສະວີບເນາະ ວ່າເປັນອັນດັບທີ 19 ຂອງໂລກ ແລ້ວກໍເປັນອັນດັບທີ 2 ຂອງອາຊຽນ ທີ່ມີການຈັບຈ່າຍກັນ ແລ້ວກໍມີບົດບາດທີ່ສຸດໃນໂລກ ທ່ານຜູ້ຊົມ. ກໍຕ້ອງຂໍສະແດງຄວາມຍິນດີກັບປະເທດໄທເນາະ ທີ່ໄດ້ ເວົ້າໄດ້ວ່າເງິນບາດໄທນັ້ນໄດ້ຮັບການຍອມຮັບຈາກທົ່ວໂລກເນາະ, ເຊິ່ງ ສປປ ລາວນີ້ກໍຄືເປັນໜຶ່ງປະເທດທີ່ວ່າແນ່ນອນເນາະ ເງິນບາດໄທເປັນທີ່ຕ້ອງການ ແລ້ວກໍມີຄວາມເຊື່ອໝັ້ນສູງ ທ່ານຜູ້ຊົມ. ທ່ານໃດທີ່ວ່າຟັງຮອດຈຸດນີ້ ມີໂຕໃດຈະມາແລກປ່ຽນ ແລ້ວກໍພູດຄຸຍກັນ ກໍເຕັມທີ່ທີ່ຄອມເມັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.